ມື້ນີ້. ປັດຈຸບັນໄດ້ມີມວນຊົນຈຳນວນຫຼາຍໄດ້ເຂົ້າໄປທ່ຽວຊົມບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຢ່າງຄຶກຄື້ນແລ້ວ, ຊຶ່ງເຮັດໃຫ້ບັນຍາກາດມີຄວາມຟົດຟື້ນດີສົມຄວນ. ການຕົບແຕ່ງສະຖານທີ່ໃນບຸນນະມັດສະການພະທາດຫຼວງວຽງຈັນປີນີ້ ແມ່ນມີຄວາມສວຍສົດງົດງາມ ແລະ ຫຼາກຫຼາຍສີສັນຕະການຕາ, ໂດຍສະເພາະແມ່ນຂັນໝາກເບັງທີ່ໃຫຍ່ງົດງາມ, ຕັ້ງໂດດເດັ່ນເປັນເອກະລັກຂອງລາວ, ແມ່ນໄດ້ຮັບຄວາມນິຍົມຈາກແຂກຄົນມາຖ່າຍຮູບຈຳນວນຫຼາຍ. ນອກຈາກນີ້ກໍຍັງມີແຄນຄູ່ທີ່ຕັ້ງຢູ່ປະຕູທາງເຂົ້າກໍສວຍງາມເດັ່ນສະດຸດຕາ ແລະ ສະແດງເຖິງເອກະລັກຄວາມເປັນຊາດລາວທີ່ສືບທອດກັນມາວ່າ ເປັນຄົນລາວຢູ່ເຮືອນຮ້ານ ກິນເຂົ້າໜຽວເປົ່າແຄນ. ນອກຈາກນີ້ແລ້ວ ກໍຍັງມີການຕົບແຕ່ງສະຖານທີ່ດ້ວຍໄຟແສງສີຫຼາກຫຼາຍຊະນິດ, ປະດັບເອຍ້ອງດ້ວຍດອກໄມ້ປະຈຳຊາດ, ດອກຈຳປາ ແລະ ດອກບົວ ທີ່ປຽບເໝືອນສັນຍະລັກຂອງພຸດທະສາສະໜາ, ລວມທັງການເອຍ້ອງຕ່າງໆ ກໍມີຄວາມສວຍງາມແບບລາວດັ້ງເດີມ. ສິ່ງທີ່ໂດດເດັ່ນອີກຢ່າງໜຶ່ງ ແລະ ໄດ້ຮັບຄວາມສົນໃຈຈາກມວນຊົນເປັນຈຳນວນຫຼາຍໃນແຕ່ລະປີ ກໍແມ່ນເຮືອນຊົງລາວບູຮານທີ່ສວຍງາມ, ມີການແຕ່ງກາຍນຸ່ງຖືແບບເອກະລັກຂອງແມ່ຍິງລາວທີ່ງົດງາມ ແລະ ໄດ້ຮັບຄວາມນິຍົມຊົມຊອບຈາກແຂກຄົນເປັນຢ່າງດີ, ຊຶ່ງຍິງສາວຈຳນວນຫຼາຍພາກັນເກົ້າຜົມບຽງແພ ແລ້ວຖ່າຍຮູບຄູ່ກັບພະທາດຫຼວງວຽງຈັນຢ່າງສວຍງາມ, ເໝືອນກັບວ່າໄດ້ຍ້ອນຍຸກໄປໃນສະໄໝບູຮານແຕ່ເກົ່າກ່ອນ. ສຳລັບການທ່ຽວຊົມເຮືອນຊົງລາວໃນບຸນພະທາດຫຼວງວຽງຈັນນີ້ ແມ່ນໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຢ່າງຫຼວງຫຼາຍໃນແຕ່ລະປີ, ເປັນການສະແດງເຖິງວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາທີ່ມີເອກະລັກໂດດເດັ່ນສວຍງາມບໍ່ເໝືອນຊາດໃດໃນໂລກ. ນອກຈາກນີ້, ພາຍໃນງານບຸນກໍຍັງມີການຂາຍສິນຄ້າຕ່າງໆຢ່າງຄຶກຄື້ນ ແລະ ເຄື່ອງຫຼິ້ນຫຼາກຫຼາຍຮູບແບບ ກໍລ້ວນແຕ່ໄດ້ຮັບຄວາມນິຍົມສົນໃຈຈາກມວນຊົນພາຄອບຄົວໄປທ່ຽວຫຼິ້ນຢ່າງຄຶກຄື້ນມ່ວນຊື່ນ ແລະ ມີບັນຍາກາດອັນອົບອຸ່ນເຕັມໄປດ້ວຍກິ່ນອາຍແຫ່ງວັດທະນະທຳທີ່ບໍ່ເຄີຍຈືດຈາງ. ທ່ຽວຊົມ. ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຈັດຂຶ້ນຢ່າງຍິ່ງໃຫຍ່ເປັນເວລາ 5 ວັນ, ນັບແຕ່ວັນທີ 1 ຫາ 5 ພະຈິກ 2025 ຖືເປັນປາງບຸນໃຫຍ່ຂອງປະຊາຊົນລາວຊາວພຸດທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ, ນອນຢູ່ໃນຮີດ 12 ຄອງ 14 ຂອງລາວ, ຖືເປັນການເຕົ້າໂຮມຄວາມສາມັກຄີຮັກແພງອັນເປັນມູນເຊື້ອ, ທັງເປັນການປົກປັກຮັກສາ, ຊຸກຍູ້ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ຍືນຍົງ. ການຈັດງານບຸນດັ່ງກ່າວກໍເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ພ້ອມນັ້ນ, ພາຍໃນງານຍັງເປັນການຟື້ນຟູເສດຖະກິດ, ຊຸກຍູ້ການທ່ອງທ່ຽວ, ສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ແລະ ສິນຄ້າ SME ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ພ້ອມທັງຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນມ່ວນຊື່ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ ແລະ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າຄອບຄົວຕົວແບບ ແລະ ອື່ນໆ. ພາຍໃນງານບຸນປີນີ້ເຫັນໄດ້ວ່າມີກິດຈະກຳຫຼາກຫຼາຍຢ່າງ, ບໍ່ວ່າຈະເປັນກິດຈະກຳທາງປະເພນີ ແລະ ງານວາງສະແດງສິນຄ້າໄດ້ຈັດຂຶ້ນຢູ່ສອງບ່ອນ, ຢູ່ທີ່ເດີ່ນພະທາດຫຼວງຮອບນອກ ແລະ ສູນການຄ້າລາວໄອເຕັກ, ເຊິ່ງຈະມີປະເພດສິນຄ້າທົ່ວໄປ, ເສື້ອຜ້າ, ເຄື່ອງຫຼິ້ນ, ອາຫານເຄື່ອງດື່ມ, ເຂົ້າຫຼາມປີ້ງໄກ່, ສິນຄ້າໂອດອບ ແລະ ສິນຄ້າປະເພດອື່ນໆຫຼາກຫຼາຍໄວ້ຄອຍບໍລິການ. ເວົ້າສະເພາະການນຸ່ງຖືເຂົ້າຮ່ວມພິທີ, ຜູ້ຍິງຕ້ອງນຸ່ງສິ້ນທີ່ມີຕີນຈົບງາມ, ຜູ້ຊາຍຕ້ອງນຸ່ງໂສ້ງທີ່ສຸພາບຮຽບຮ້ອຍ ຫຼື ນຸ່ງຜ້າສະໂລ່ງ ທີ່ເປັນເອກະລັກຂອງຄົນລາວ. ເວລາເຂົ້າກາບໄຫວ້ພະທາດຫຼວງ ສາມາດມາທ່ຽວຊົມກາບໄຫວ້ສັກກາລະບູຊາໄດ້ທຸກໆວັນໃນໄລຍະງານບຸນ ເວລາ 8 ໂມງ 00 ຫາ 17 ໂມງ 00. ດັ່ງນັ້ນ, ຂໍເຊີນຊວນປວງຊົນລາວ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາຮ່ວມງານບຸນນະມັດສະການພະທາດຫຼວງປະຈຳປີ 2025 ຢ່າງເບີກບານມ່ວນຊື່ນ. ພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ການວາງສະແດງຂາຍສິນຄ້າປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ຢູ່ທີ່ເດີ່ນພະທາດຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ, ການນຳນະຄອນຫຼວງວຽງຈັນ, ມີຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ພ້ອມແຂກຖືກເຊີນ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງບຸນພະທາດຫຼວງຈັດຂຶ້ນໃນວັນທີ 1 ຫາ 5 ພະຈິກ 2025 ນີ້ ຢູ່ທີ່ເດີ່ນສະໜາມຫຼວງ ແລະ ຢູ່ສູນການຄ້າລາວໄອເຕັກ ແມ່ນວັນທີ 1 ຫາ 9 ພະຈິກ 2025. ສຳລັບປີນີ້ ນະຄອນຫຼວງວຽງຈັນໄດ້ຈັດໃຫ້ມີຫຼາກຫຼາຍກິດຈະກຳທີ່ສອດຄ່ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຂຶ້ນກ່າວລາຍງານຕໍ່ພິທີວ່າ, ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວ ຊາວນະຄອນຫຼວງວຽງຈັນ ນັບແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຂຶ້ນ ແລະ ພົ້ນເດັ່ນທີ່ສຸດ ແມ່ນໃນໄລຍະພະເຈົ້າໄຊຍະເສດຖາທິລາດ ມານຳພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນປີ ຄ.ສ. 1560. ໃນໂອກາດທີ່ໄດ້ມີການຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນຫຼວງວຽງຈັນ, ເລົ່າຂານກັນວ່າ ເວລານັ້ນເພິ່ນໄດ້ນຳພາຈັດພິທີສະເຫຼີມສະຫຼອງພະມະຫາເຈດີ ເປັນການໃຫຍ່ຕະຫຼອດເຈັດມື້ເຈັດຄືນ, ອັນໄດ້ກາຍມາເປັນປະເພນີບຸນພະທາດຫຼວງວຽງຈັນ ໃນເດືອນ 12 ລາວ ນັບແຕ່ມື້ຂຶ້ນ 8 ຄ່ຳຂອງທຸກໆປີ ສືບຕໍ່ກັນມາ. ບຸນທາດຫຼວງປີນີ້ມີຫຼາຍພິທີສຳຄັນທາງສາສະໜາ ເປັນຕົ້ນແມ່ນ ໃນຕອນແລງຂອງວັນທີ 3 ພະຈິກ ຈະມີພິທີສູດປະລິດຕະມົງຄຸນ ທີ່ດ້ານໃນກົມມະລຽນພະທາດ, ຕອນບ່າຍວັນທີ 4 ພະຈິກ ມີພິທີແຫ່ຜາສາດເຜິ້ງ, ສ່ວນມື້ສຸດທ້າຍຂອງງານວັນທີ 5 ພະຈິກ ໃນຕອນເຊົ້າ ຈະມີພິທີຕັກບາດ, ນອກຈາກນັ້ນໃນຕອນບ່າຍ ມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ, ສ່ວນໃນຕອນຄ່ຳຈະມີພິທີວຽນທຽນ, ຖືວ່າສິ້ນສຸດຢ່າງເປັນທາງການ. ເຊິ່ງຕະຫຼອດໄລຍະ 5 ວັນ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າທ່ຽວຊົມງານ ແລະ ກິດຈະກຳປິ່ນອ້ອມ, ໂດຍຈະເລີ່ມແຕ່ເວລາ 7 ໂມງ 30 ນາທີ ຈົນຮອດເວລາ 23 ໂມງ 30 ນາທີ. ນອກຈາກກິດຈະກຳທີ່ໄດ້ຈັດຢູ່ສະໜາມຫຼວງແລ້ວ, ຍັງໄດ້ມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ, ເຊິ່ງເນັ້ນໃສ່ຜະລິດຕະພັນສິນຄ້າພາຍໃນເປັນຕົ້ນຕໍ ເຊັ່ນ ຜະລິດຕະພັນສິນຄ້າກະສິກຳ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ອຸດສາຫະກຳໂຮງຈັກໂຮງງານຂະໜາດໃຫຍ່, ກາງ ແລະ ຂະໜາດນ້ອຍ. ນອກນັ້ນໃນປີນີ້ຍັງໄດ້ເຊີນບັນດານະຄອນເພື່ອນມິດຕ່າງປະເທດເຊັ່ນ ຫວຽດນາມ, ຈີນ, ກຳປູເຈຍ, ໄທ ເຂົ້າມາຮ່ວມງານ ແລະ ສ້າງເງື່ອນໄຂໃຫ້ມີການນຳເອົາຜະລິດຕະພັນສິນຄ້າມາແລກປ່ຽນ, ວາງສະແດງ ແລະ ຂາຍໃນງານຕື່ມອີກ. ໂອກາດນີ້ ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ຂຶ້ນມີຄຳເຫັນກ່າວເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງນະຄອນຫຼວງວຽງຈັນ, ກໍຄືຄະນະຮັບຜິດຊອບຈັດງານບຸນ ທີ່ໄດ້ຈັດງານບຸນລະດັບຊາດທີ່ຍິ່ງໃຫຍ່ນີ້ຂຶ້ນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງເຂົ້າມາທ່ຽວງານບຸນ ກໍຄື ທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ, ເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການຮ່ວມມືສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງໃນປີນີ້ ໃຫ້ມີບັນຍາກາດຟົດຟື້ນ, ມ່ວນຊື່ນຕະຫຼອດງານ ແລະ ຮັບປະກັນໄດ້ຄວາມສະຫງົບປອດໄພຮອບດ້ານ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍບັນດາການນຳ ຕະຫຼອດຮອດຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ແຂກຖືກເຊີນ ກໍໄດ້ຮ່ວມເປີດງານວາງສະແດງສິນຄ້າໂອດອບ ໜຶ່ງເມືອງໜຶ່ງຜະລິດຕະພັນ ພ້ອມທັງທ່ຽວຊົມສິນຄ້າຫຼາກຫຼາຍຊະນິດ ທີ່ນຳມາວາງສະແດງ ແລະ ຈຳໜ່າຍໃນງານບຸນ, ຕະຫຼອດຮອດບັນດາຫ້ອງວາງສະແດງຈາກຫ້າງຮ້ານ, ອົງການຈັດຕັ້ງສາກົນຕ່າງໆ ກໍມີບັນຍາກາດທີ່ຟົດຟື້ນ, ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າພາຍໃນໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ທັງເປີດໂອກາດໃຫ້ພາກສ່ວນທຸລະກິດຊາວຄ້າຂາຍ, ການຜະລິດຂອງຄອບຄົວຕົວແບບໄດ້ນຳສະເໜີສິນຄ້າສູ່ຜູ້ບໍລິໂພກໃຫ້ໄດ້ຮັບຮູ້ຢ່າງກວ້າງຂວາງອີກດ້ວຍ. ເຈົ້າ ທ່ານຜູ້ຊົມ ໃນຄາວນີ້ຈະພາທ່ານຜູ້ຊົມມາເບິ່ງເຮືອນບູຮານລາວໃນງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ມີຄວາມສວຍສົດງົດງາມ ແລະ ພິເສດ ແມ່ນການນຸ່ງຊຸດແບບລາວໆຂອງເອື້ອຍນ້ອງແມ່ຍິງ ແມ່ນມີຄວາມໂດດເດັ່ນຫຼາຍ ແລະ ໄດ້ຮັບຄວາມນິຍົມຈາກມວນຊົນທີ່ໄປທ່ຽວງານບຸນໃນຄັ້ງນີ້ເປັນຈຳນວນຫຼາຍໃນແຕ່ລະວັນ. ໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້ ແມ່ນໄດ້ຈັດໃຫ້ມີກິດຈະກຳຫຼາກຫຼາຍຢ່າງທີ່ໜ້າສົນໃຈ ເພື່ອເປັນການດຶງດູດເອົານັກທ່ອງທ່ຽວ ກໍຄືມວນຊົນທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມພາຍໃນງານບຸນຢ່າງຄຶກຄື້ນມ່ວນຊື່ນ. ໃນນັ້ນ ພິເສດແມ່ນການແຕ່ງກາຍຂອງໄວໜຸ່ມຍິງສາວ ທີ່ສວມໃສ່ໃນຊຸດລາວທີ່ສວຍງາມ, ມີຫຼາກຫຼາຍສີສັນໃຫ້ໄດ້ເລືອກໃສ່, ເຊິ່ງເປັນກິດຈະກຳໜຶ່ງທີ່ໄດ້ຮັບຄວາມສົນໃຈ ແລະ ນິຍົມຊົມຊອບຈາກມວນຊົນເປັນຈຳນວນຫຼາຍ, ໂດຍສະເພາະເອື້ອຍນ້ອງແມ່ຍິງທີ່ເຂົ້າມາທ່ຽວໃນງານບຸນນະມັດສະການພະທາດຫຼວງວຽງຈັນ ຕ້ອງໄດ້ໄປເຊົ່າຊຸດແບບລາວໆ ຢູ່ສະຖານທີ່ນະພາເຮືອນລາວ ຫຼື ເຮືອນຊົງລາວ ເພື່ອຖ່າຍຮູບຢູ່ຕາມແຕ່ລະຈຸດເກັບໄວ້ເປັນທີ່ລະນຶກ. ນີ້ເປັນຄັ້ງແລກທີ່ນ້ອງໄດ້ມາງານເທດສະການບຸນພະທາດຫຼວງເຈົ້າ. ນ້ອງມີຄວາມແບບພູມໃຈໃນຄວາມເປັນລາວ. ນ້ອງມັກການໃສ່ຊຸດລາວ, ຊຸດຜ້າໄໝລາວ. ນ້ອງຢາກເຜີຍແຜ່ວັດທະນະທຳຂອງປະເທດລາວໃຫ້ກັບຕ່າງຊາດໄດ້ຮູ້ວ່າປະເທດລາວເຮົາມີເອກະລັກຫຼາຍຢ່າງ ແລະ ເຊິ່ງບໍ່ແພ້ຊາດອື່ນ, ບໍ່ແພ້ປະເທດອື່ນ. ສິນຄ້າຂອງຄົນລາວ, ຊຸດຂອງຄົນລາວ, ຊຸດປະຈຳຊາດລາວ, ນີ້ຄືຄວາມເປັນລາວ. ໂດຍ ໂອ້ ເປັນຄັ້ງແລກທີ່ນ້ອງໄດ້ມາ ເພາະວ່ານ້ອງເປັນຄົນແຂວງອຸດົມໄຊ, ດົນໆກວ່າຈະໄດ້ມາ, ແຕ່ວ່າໄດ້ມາອັນຄັ້ງນີ້ນ້ອງຮູ້ສຶກແບບດີໃຈແຮງ, ຕື່ນເຕັ້ນ, ແລ້ວກໍງານຫັ້ນເປັນອີ່ຫຍັງທີ່ຕາມ່ວນຫຼາຍ. ຢາກເຊີນໃຫ້ຄົນອື່ນເຂົາເຈົ້າມາທ່ຽວງານບຸນທາດຫຼວງຂອງເຮົາ. ໂດຍ ສະບາຍດີເຈົ້າ, ຂ້ອຍເອງແມ່ນທ້າວສີໂພ ແດນພູເຂົາ ມາແຕ່ໄຊຍະບູລີ ມາຮ່ວມບຸນເທດສະການປະຈຳປີຂອງນະຄອນຫຼວງວຽງຈັນ ກໍຄືບຸນພະທາດຫຼວງເນາະ, ເຊິ່ງກໍເປັນປີແລກທີ່ໄດ້ມາຮ່ວມງານ ກໍມີຄວາມແບບດີໃຈຫຼາຍ ເພາະວ່າເປັນຄັ້ງທຳອິດເລີຍທີ່ມາຮ່ວມງານ ກໍຍ້ອນວ່າ ເພາະວ່າປົກກະຕິບໍ່ຄ່ອຍໄດ້ໃສ່ຊຸດລາວແບບນີ້ເນາະ ຕາມຢູ່ບ້ານເຮົາ, ແຕ່ກໍມາບຸນທາດຫຼວງ ມີໂອກາດໄດ້ມາທ່ຽວຊົມ ກໍເລີຍຖືໂອກາດນີ້ແບບເຂົ້າມາເຊົ່າຊຸດ ລອງຊຸດແດ່ເຈົ້າ. ກໍມີຄວາມແບບ ມີຄວາມສຸກຫຼາຍເຈົ້າ. ກໍຢາກເຊີນຊວນໃຫ້ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ບໍ່ວ່າຈະຢູ່ພາກໃຕ້ພາກເໜືອ ເຂົ້າມາຮ່ວມມາທ່ຽວມາຊົມເທດສະການຂອງບ້ານເຮົາເນາະ, ປີໜຶ່ງມີເທື່ອໜຶ່ງເຈົ້າ. ສະບາຍດີເນາະ, ເຮົາຊື່ນ້ອຍເນາະ ມາແຕ່ໄຊຍະບູລີຄືກັນ, ແລ້ວກໍເປັນປີແລກທີ່ວ່າໄດ້ມາທ່ຽວບຸນນີ້ເນາະ. ກະກ່ອນອື່ນທີ່ວ່າເປັນຫຍັງທີ່ວ່າເຮົາຢາກມາເຊົ່າຊຸດ ກໍຍ້ອນວ່າເລື່ອງໂຕທຳອິດເລີຍກໍຄືມັນກ່ຽວກັບເລື່ອງຂອງວັດທະນະທຳຂອງລາວເນາະ ທີ່ວ່າເຮົາ ກໍຄືວ່າດົນໆເຮົານຸ່ງເທື່ອໜຶ່ງ ທີ່ວ່າມັນບໍ່ແມ່ນເຮົານຸ່ງໃນທຸກມື້, ແຕ່ວ່າກໍຢາກເພື່ອເປັນການສົ່ງເສີມຂອງທາງດ້ານວັດທະນະທຳແດ່. ໃນໂອກາດນີ້ ທ່ານນາງ ເພັນນະພາ ວົງສະໝໍລະພູມ ຜູ້ຈັດການນະພາເຮືອນລາວ ໄດ້ໃຫ້ສຳພາດວ່າ ປີນີ້ກໍເປັນອີກປີໜຶ່ງທີ່ທາງພວກເຮົາໄດ້ມີສ່ວນຮ່ວມ ແລະ ປະກອບສ່ວນໃນການອະນຸລັກວັດທະນະທຳລາວ ທີ່ເປັນເອກະລັກກໍຄືການປ່ຽນຊຸດ, ເຊົ່າຊຸດລາວ ແລະ ແຕ່ງກາຍຍ້ອນຍຸກ, ເຊິ່ງມື້ທຳອິດຂອງການເປີດງານບຸນພະທາດຫຼວງ ກໍໄດ້ຮັບການຕ້ອນຮັບຈາກມວນຊົນ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເປັນຈຳນວນຫຼາຍ, ໂດຍສະເພາະການເຊົ່ານຸ່ງຊຸດລາວ ກໍໄດ້ຮັບການຕ້ອນຮັບເປັນຢ່າງດີ. ປີນີ້ເປັນອີກປີໜຶ່ງທີ່ພິເສດ ເພາະວ່າເປັນປີທີ່ຄົບຮອບ 10 ປີຂອງນະພາເຮືອນລາວພວກເຮົາເນາະ, ລະພວກເຮົາກໍໄດ້ມີການປະດັບປະດາທີ່ແຕກຕ່າງຈາກທຸກປີ. ແນ່ນອນຢູ່ແລ້ວ ນະພາເຮືອນລາວເຮົາ ການປະດັບປະດາພວກເຮົານີ້ຊິແຕກຕ່າງກັນທຸກໆປີເລີຍ ເພື່ອເປັນໄຮໄລ ເພື່ອທີ່ຄົນຢາກມາປ່ຽນຊຸດກະມີແນວບ່ອນ ມີຈຸດຖ່າຍຮູບຫຼາກຫຼາຍຈຸດ ບໍ່ຊ້ຳກັບປີກາຍນີ້ເຈົ້າ. ມີອີກໜຶ່ງກິດຈະກຳທີ່ພວກເຮົາໄດ້ເຮັດຂຶ້ນມາໃນປີນີ້ ກໍຄືການເຮັດຄອນເທັນເນາະ ຫຼືວ່າເປັນການໃຫ້ຜູ້ທີ່ໄດ້ມາປ່ຽນຊຸດລາວເຮົາເນາະ ຖ່າຍຮູບໂພສລົງເຟສ ແລ້ວກະແຮຊແທັກນະພາເຮືອນລາວເນາະ. ການທີ່ໂພສ ຫຼືວ່າການທີ່ລົງຮູບໃນທາງໂຊຊຽວທັງໝົດເລີຍ ແລະ ແມ່ນວ່າມີການລຸ້ນລາງວັນຫຼາຍກວ່າ 50 ລ້ານກີບ ແມ່ນພວກເຮົາໄດ້ມອບໃຫ້ ແລະ ຈະປະກາດວັນທີ 7 ເນາະ ຫຼັງແລ້ວງານ. ໂດຍ ກິດຈະກຳນີ້ກໍມີເງື່ອນໄຂ ກໍຄືວ່າ ໂອເຄ ຜູ້ໃດທີ່ມາຖ່າຍຮູບແຕ່ງກາຍຊຸດລາວ ໂພສລົງໄປແລ້ວ ແລ້ວກະໂດຍການເຊັກອິນນະພາເຮືອນລາວພວກເຮົາເນາະ ລະມີຄົນແຊ ຫຼືວ່າມີຄົນກົດໄລຫຼາຍ ລະແມ່ນພວກເຮົາເຂົ້າຂ່າຍໃນການຮັບລາງວັນເຈົ້າ. ຂ້າພະເຈົ້າທ້າຍນີ້ໃນນາມຜູ້ຈັດງານເນາະ ລະພວກເຮົາກະເຕີບໃຫຍ່ມານຳຄຽງຄູ່ກັບບຸນນະມັດສະການພະທາດຫຼວງເປັນເວລາ 10 ປີແລ້ວ. ຂ້າພະເຈົ້າກໍຢາກຂໍເຊີນຊວນພໍ່ແມ່ປະຊາຊົນທັງຕ່າງແຂວງ ໃນນະຄອນຫຼວງວຽງຈັນ ລະກະທັງຕ່າງປະເທດເຂົ້າມາຊົມນະພາເຮືອນລາວພວກເຮົາເນາະ. ພວກເຮົາຕັ້ງໃຈຫຼາຍໃນການອະນຸລັກວັດທະນະທຳລາວຄຽງຄູ່ກັບບຸນນະມັດສະການພະທາດຫຼວງ ລະຢາກໃຫ້ຄົງປະເພນີສືບຕໍ່ໄປໄດ້ຍາວນານທີ່ສຸດເຈົ້າ. ລະທ້າຍນີ້ຂ້າພະເຈົ້າກໍຕ້ອງຂໍຂອບໃຈພໍ່ແມ່ປະຊາຊົນ, ການນຳພາກລັດທີ່ສະໜັບສະໜູນ ລະໃຫ້ໂອກາດນະພາເຮືອນລາວ ຫຼືວ່າບໍລິສັດ CNP ພວກເຮົາໄດ້ມາຈັດກິດຈະກຳໃນຊ່ວງບຸນນະມັດສະການພະທາດຫຼວງ ແລະ ຫວັງຢ່າງຍິ່ງວ່ານະພາເຮືອນລາວຈະຢູ່ໃນໃຈທຸກທ່ານຕະຫຼອດໄປເຈົ້າ. ພາຍໃນຂອບເຂດເຮືອນຊົງລາວຍັງໄດ້ຈັດໃຫ້ມີຮ້ານຫັດຖະກຳ, ສິນຄ້າກະສິກຳ, ຮ້ານອາຫານເຄື່ອງດື່ມ, ການຈຳລອງການຕ່ຳແຜ່ນແພ, ການສະແດງສິລະປະວັນນະຄະດີທີ່ເປັນເອກະລັກຂອງລາວ ກໍຄືຂອງແຕ່ລະຊົນເຜົ່າ, ພ້ອມທັງມີຈຸດຖ່າຍຮູບທີ່ຫຼາກຫຼາຍ ແລະ ສວຍງາມນຳອີກ. ສຳລັບຄ່າບໍລິການເຂົ້າຊົມສະຖານທີ່ນະພາເຮືອນລາວ ແມ່ນຍັງເກັບລາຄາເກົ່າເໝືອນທຸກປີຜ່ານມາ ກໍຄື 10,000 ກີບຕໍ່ຄົນຕໍ່ຄັ້ງ, ສ່ວນເດັກນ້ອຍ ແລະ ຜູ້ເຖົ້າແມ່ນເຂົ້າຟຣີໂດຍບໍ່ໄດ້ເສຍຄ່າ. ອົງການພຸດທະສາສະໜາສຳພັນລາວເມືອງໄຊທານີ ຮ່ວມກັບອົງການປົກຄອງເມືອງໄຊທານີ ມີທ່ານນາງ ຄຳພໍດີ ທອງວັນທາ ພ້ອມດ້ວຍຄອບຄົວ ເຈົ້າສັດທາກອງກະຖິນ ແລະ ທ່ານ ອຸດອນ ພານຄຳ ພ້ອມດ້ວຍຄອບຄົວ ເປັນເຈົ້າສັດທາພະໄຕປິດົກ ຮ່ວມກັນຕັ້ງກອງມະຫາກະຖິນສາມັກຄີຂຶ້ນໃນວັນທີ 25 ຫາ 26 ຕຸລາ 2025. ພາຍໃນມີພະອາຈານ ຄຳສຸກ ທອງຈຳປາ ທີ່ປຶກສາອົງການພຸດທະສາສະໜາສຳພັນລາວເມືອງໄຊທານີ, ພະອາຈານປະລິນຍາເອກ ມະຫາໂສພາ ສີບຸນເຮືອງ ປະທານອົງການພຸດທະສາສະໜາສຳພັນລາວເມືອງໄຊທານີ ພ້ອມດ້ວຍຄະນະສົງພາຍນອກ ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງ, ທ່ານ ສິນລະປະກອນ ພົມມະໄຊສີ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊທານີ, ມີກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ ພ້ອມດ້ວຍເຈົ້າສັດທາອົງການປົກຄອງບ້ານໜອງພະຍາ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ. ການຕັ້ງກອງກະຖິນສາມັກຄີໃນຄັ້ງນີ້ແມ່ນໄດ້ເລີ່ມໃນວັນທີ 25 ຕຸລາ 2025 ກົງກັບມື້ຂຶ້ນ 4 ຄ່ຳ ເດືອນ 12 ລາວ, ເປັນມື້ຕັ້ງກອງກະຖິນສາມັກຄີທີ່ວັດພະເຈົ້າໃຫຍ່ໄຊທານີສິລິມົງຄຸນວິຫານ ແລະ ເວລາ 17 ໂມງ ມີພິທີສູດປະລິດຕະມົງຄຸນ. ຕົກມາຮອດວັນທີ 26 ຕຸລາ ຕອນເຊົ້າກໍໄດ້ມີພິທີຕັກບາດພະສົງ 60 ອົງ. ຈາກນັ້ນພະເຖລະນຸເຖລາ ພ້ອມດ້ວຍການນຳເມືອງ ແລະ ເຈົ້າສັດທາທັງຫຼາຍກໍໄດ້ພ້ອມກັນແຫ່ຜ້າກະຖິນສາມັກຄີອ້ອມຮອບວັດ ກ່ອນກ້າວເຂົ້າສູ່ພິທີຖວາຍຜ້າກະຖິນສາມັກຄີ. ການຕັ້ງກອງກະຖິນສາມັກຄີເທື່ອນີ້ກໍເພື່ອຮ່ວມສືບສານປະເພນີອັນດີງາມຕາມຄຳສອນຂອງພະພຸດທະເຈົ້າ, ພ້ອມທັງສົມທົບທຶນສ້າງຫ້ອງການອົງການພຸດທະສາສະໜາສຳພັນລາວເມືອງ ທີ່ຍັງບໍ່ທັນສຳເລັດ ແລະ ທຶນສົມທົບຊ່ວຍເຫຼືອສ້າງໂຮງຮຽນປະຖົມບ້ານໜອງພະຍາ. ພິທີດັ່ງກ່າວໄດ້ຈັດຂຶ້ນໂດຍການເຂົ້າຮ່ວມຂອງທ່ານ ຫານ ຫຸຍລູ ປະທານຄະນະບໍລິຫານງານບໍລິສັດລາວຂາຍຢວນ, ທ່ານ ຫວັງ ເຕີຊວນ ຜູ້ອຳນວຍການໃຫຍ່ຂອງບໍລິສັດລາວຂາຍຢວນບໍ່ແຮ່ຈຳກັດຜູ້ດຽວ, ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງຈາກຄູ່ຮ່ວມງານບໍລິສັດເທັກໂນໂລຊີຢິນຈຽງ ແຂວງຈຽງຊີເຂົ້າຮ່ວມ. ເຊິ່ງພິທີເປີດໂຄງການໃນຄັ້ງນີ້ ຖືເປັນການຢືນຢັນເຖິງການກ້າວເຂົ້າສູ່ຂັ້ນຕອນສຳຄັນໃໝ່, ຍົກລະດັບລະບົບປະກອບພະລັງງານ ແລະ ການຈັດຕັ້ງໂຄງລ່າງພັດທະນາແບບວົງຈອນຂອງສວນນິຄົມອຸດສາຫະກຳລາວຂາຍຢວນ. ໂຄງການພະລັງງານໃໝ່ຢິນຈຽງລາວຂາຍຢວນ ເປັນໂຄງການປະກອບພະລັງງານເຫຼັກຂອງສວນນິຄົມອຸດສາຫະກຳເສດຖະກິດໝູນວຽນຂອງບໍລິສັດລາວຂາຍຢວນ, ໂດຍໄດ້ຮັບການລົງທຶນຈາກບໍລິສັດເທັກໂນໂລຊີຢິນຈຽງ ແຂວງຈຽງຊີ. ໂຄງການນີ້ມີກຳລັງຕິດຕັ້ງ 50 ເມກາວັດ ແລະ ຄາດວ່າຈະສຳເລັດການກໍ່ສ້າງ ແລະ ເຊື່ອມຕໍ່ເຂົ້າເຄືອຂ່າຍໄຟຟ້າໃນເດືອນມີນາ 2026. ເມື່ອໂຄງການດຳເນີນງານແລ້ວ, ຄາດຄະເນວ່າຈະຜະລິດໄຟຟ້າໄດ້ສະເລ່ຍ 60 ລ້ານກິໂລວັດໂມງຕໍ່ປີ, ເຊິ່ງໄຟຟ້າສີຂຽວດັ່ງກ່າວຈະຖືກສົ່ງຈຳໜ່າຍ ແລະ ສະໜອງໃຫ້ແກ່ຂະແໜງການຜະລິດພາຍໃນສວນນິຄົມອຸດສາຫະກຳ, ດ້ວຍການຈັດຕັ້ງປະຕິບັດຮູບແບບການນຳໃຊ້ພະລັງງານທີ່ມີປະສິດທິພາບສູງ, ຜະລິດໄຟຟ້າໃຊ້ເອງ ເພື່ອຫຼຸດຜ່ອນຄ່າໃຊ້ຈ່າຍດ້ານພະລັງງານ ແລະ ປະຕິບັດແນວຄິດ ການພັດທະນາແບບໝູນວຽນສີຂຽວ. ໃນດ້ານສິ່ງແວດລ້ອມ, ໂຄງການສາມາດປະຢັດພະລັງງານເຊື້ອໄຟມາດຕະຖານໄດ້ປະມານ 20,000 ໂຕນຕໍ່ປີ, ຫຼຸດຜ່ອນການປ່ອຍອາຍຄາບອນໄດອອກໄຊປະມານ 50,000 ໂຕນຕໍ່ປີ. ຜົນງານດັ່ງກ່າວມີຄວາມເທົ່າທຽມກັບຄວາມສາມາດດູດກັງກາກບອນຈາກຕົ້ນໄມ້ເພີ່ມໃໝ່ 2.7 ລ້ານຕົ້ນ, ເຊິ່ງເພີ່ມລະດັບຄຸນນະພາບສີຂຽວຂອງເຂດເສດຖະກິດໃຫ້ສູງຂຶ້ນ. ນອກຈາກນີ້, ນະໂຍບາຍເຊື້ອໄຟຟ້າສ່ວນເກີນເຂົ້າລະບົບ ຍັງນຳເອົາລາຍຮັບທີ່ຍາວນານ ພ້ອມທັງສ້າງໂອກາດສ້າງວຽກເຮັດງານທຳໃຫ້ແກ່ທ້ອງຖິ່ນ, ຊຸກຍູ້ການພັດທະນາບຸກຄະລາກອນແຫ່ງຊາດ ແລະ ເພີ່ມທະວີຈ້າງງານພາກພື້ນ, ບັນລຸຜົນປະໂຫຍດຮ່ວມກັນຢ່າງຄົບຖ້ວນ ທາງດ້ານເສດຖະກິດ, ສິ່ງແວດລ້ອມ ແລະ ສັງຄົມ. ການເປີດການກໍ່ສ້າງໂຄງການຢ່າງລຽບງ່າຍ ແມ່ນສັນຍະລັກສຳຄັນຂອງການເລັ່ງກໍ່ສ້າງສວນນິຄົມອຸດສາຫະກຳເສດຖະກິດໝູນວຽນຂອງບໍລິສັດລາວຂາຍຈວນໃຫ້ໄວຂຶ້ນ. ນັບແຕ່ວັນທີ 29 ກັນຍາເປັນຕົ້ນມາ, ການກໍ່ສ້າງພື້ນຖານໂຄງລ່າງບັນດາເສັ້ນທາງຫຼັກພາຍໃນເຂດນິຄົມໄດ້ສຳເລັດການຂຸດຖົມດິນ, ອັດແທ່ງ ແລະ ລະບົບໂຄງສ້າງເສັ້ນທາງໄດ້ກຳນົດຮູບຮ່າງເບື້ອງຕົ້ນ. ພ້ອມກັນນີ້, ການກໍ່ສ້າງເຂດທີ່ຢູ່ອາໄສ, ຫ້ອງການ ແລະ ການກໍ່ສ້າງອື່ນໆ ພວມກຳລັງດຳເນີນກໍ່ສ້າງຢ່າງຕໍ່ເນື່ອງ. ໃນອະນາຄົດ, ສວນນິຄົມອຸດສາຫະກຳເສດຖະກິດໝູນວຽນຂອງບໍລິສັດ ຈະສືບຕໍ່ຊອກຫາດຶງດູດການລົງທຶນ ແລະ ໂຄງການບໍລິສັດ ວາງແຜນທີ່ຈະສ້າງກຸ່ມອຸດສາຫະກຳທີ່ທັນສະໄໝ ທີ່ມີການນຳໃຊ້ໝູນວຽນຊັບພະຍາກອນຢ່າງມີປະສິດທິພາບ. ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຕ້ອງປະສານສົມທົບ ແລະ ເຮັດວຽກຮ່ວມກັບສະຖາບັນໂຍທາທິການ ແລະ ຂົນສົ່ງ, ສະພາສະຖາປະນິກ ແລະ ວິສະວະກອນໂຍທາລາວ ແລະ ມະຫາວິທະຍາໄລແຫ່ງຊາດຢ່າງເປັນປົກກະຕິ ແລະ ມີແບບແຜນເພື່ອຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການຄຸ້ມຄອງວິຊາຊີບຂອງສະຖາປະນິກ ແລະ ວິສະວະກອນໂຍທາຂອງກະຊວງໂຍທາທິການ ແລະ ຂົນສົ່ງວາງອອກໃຫ້ປາກົດຜົນເປັນຈິງ, ຍົກສູງບົດບາດຂອງສະຖາປະນິກ ແລະ ວິສະວະກອນໂຍທາລາວ ເພື່ອໃຫ້ໄດ້ປະກອບສ່ວນຢູ່ບັນດາໂຄງການພັດທະນາໃຫຍ່ຂອງລາວເຮົາ, ໂດຍການສ້າງນິຕິກຳເພື່ອກວມເອົາພາລະບົດບາດທີ່ຈະປະກອບສ່ວນເຂົ້າໃນການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເອົາໃຈໃສ່ພັດທະນາການປະຕິບັດວິຊາຊີບຕົນເອງຢ່າງຕໍ່ເນື່ອງ, ສ້າງຕົນເອງໃຫ້ມີຄວາມເປັນມືອາຊີບ, ມີຈັນຍາບັນ ແລະ ຈັນຍາທຳສູງໃນການປະຕິບັດວິຊາຊີບ, ປະກອບສ່ວນຢ່າງຕັ້ງໜ້າໃນການສ້າງສາ ແລະ ພັດທະນາທ້ອງຖິ່ນຂອງຕົນ, ສືບຕໍ່ເຕົ້າໂຮມເອົາສະຖາປະນິກ ແລະ ວິສະວະກອນໂຍທາລາວ ເຂົ້າເປັນສະມາຊິກ ແລະ ສັງກັດຢູ່ການຈັດຕັ້ງຂອງທ້ອງຖິ່ນນັ້ນໆ, ລວມທັງສະຖາປະນິກ ແລະ ວິສະວະກອນໂຍທາຕ່າງປະເທດ ທີ່ມາດຳເນີນທຸລະກິດຢູ່ລາວ ແລະ ຊຸກຍູ້ໃຫ້ສະມາຊິກສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວທັງໝົດ ມີໃບທະບຽນປະກອບວິຊາຊີບຢ່າງຖືກຕ້ອງ ແລະ ສ້າງແຜນການລະອຽດ ແລະ ຕໍ່ເນື່ອງ ເພື່ອປະສານງານຮ່ວມມື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ໃນການປະຕິບັດວິຊາຊີບຂອງນັກສະຖາປະນິກ ແລະ ວິສະວະກອນໂຍທາຢູ່ພາກລັດ ແລະ ເອກະຊົນ ໃຫ້ມີລັກສະນະກົມກຽວ ແລະ ໄປລວງດຽວກັນ. ຂົນຂວາຍ ແລະ ຊອກຫາວິທີສ້າງລາຍຮັບຂອງສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ຢ່າງມີແຜນການ ແລະ ຕໍ່ເນື່ອງລຽນຕິດ ເພື່ອສາມາດເຮັດໃຫ້ສະມາຄົມສະຖາປະນິກ ແລະ ວິສະວະກອນໂຍທາລາວ ມີງົບປະມານໃນການດຳເນີນວຽກໄດ້ຢ່າງເປັນປົກກະຕິ. ຮອງເລຂາພັກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ເນື່ອງໃນໂອກາດບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ນີ້ ທາງເມືອງໄຊເສດຖາ ໃນຖານະທີ່ເປັນເຈົ້າຂອງພື້ນທີ່ໃນການຈັດງານບຸນໃນຄັ້ງນີ້ ກໍໄດ້ມີສ່ວນຮ່ວມ ໂດຍໄດ້ອອກຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບຂັ້ນເມືອງ ແລະ ອີງໃສ່ແຈ້ງການກົດລະບຽບເລກທີ 593/ຈນວ ວ່າດ້ວຍການຄຸ້ມຄອງງານບຸນນະມັດສະການພະທາດຫຼວງ ກໍໄດ້ສຸມໃສ່ເຮັດວຽກງານການເມືອງແນວຄິດ, ໂຄສະນາກົດລະບຽບດັ່ງກ່າວໃຫ້ທົ່ວເຖິງທຸກບ້ານ ເພື່ອເຮັດໃຫ້ສັງຄົມ ກໍຄືປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ. ສະນັ້ນ ຕໍ່ກັບງານບຸນດັ່ງກ່າວນີ້ ກໍເປັນບຸນທີ່ມີຄວາມໝາຍຄວາມສຳຄັນທີ່ສຸດ, ເຊິ່ງວ່າເມືອງໄຊເສດຖາຂອງພວກເຮົາພັດມີຈຸດພິເສດທີ່ແຕກຕ່າງກັບຫຼາຍເມືອງເນາະ ໃນຂອບເຂດທົ່ວປະເທດເວົ້າລວມກັນໃນນະຄອນຫຼວງ, ເຊິ່ງວ່າພວກເຮົາພັດມີທີ່ຕັ້ງທີ່ສຳຄັນທາງປະຫວັດສາດ ແລ້ວກໍມີທີ່ຕັ້ງຂອງສຳນັກງານອົງການ ທີ່ວ່າໄດ້ຕັ້ງຢູ່ໃນເມືອງໄຊເສດຖາຂອງພວກເຮົານີ້ ກໍຖືວ່າເປັນໜ້າທີ່ການເມືອງຂອງເມືອງໄຊເສດຖາ ໃນການນຳພາ ໃນການຮັກສາໄດ້ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລະກະເປັນການຈັດຕັ້ງປະຕິບັດໃນວຽກງານສ້າງສາພັດທະນາເສດຖະກິດສັງຄົມຂອງເມືອງຂອງພວກເຮົາ. ແລະໃນປີນີ້ກະອີງໃສ່ທິດຊີ້ນຳຂອງນະຄອນຫຼວງວຽງຈັນ ໂດຍສະເພາະກະແມ່ນທ່ານເຈົ້າຄອງກະໄດ້ແຕ່ງຕັ້ງອະນຸກຳມະການໃນການເຮັດວຽກໃນຂັ້ນເມືອງຂອງພວກເຮົາ ແລະກະໂຕຢູ່ໃນຂັ້ນເມືອງຂອງພວກເຮົານີ້ ພວກເຮົາກະໄດ້ແຕ່ງຕັ້ງອະນຸກຳມະການຮັບຜິດຊອບຢູ່ຂັ້ນຂອງເມືອງໄຊເສດຖາຫັ້ນ. ຊັ້ນປີນີ້ນີ້ກະຈະແຕກຕ່າງກັບຫຼາຍປີຜ່ານມາເນາະ ໂດຍສະເພາະໃນປີນີ້ນະ ພວກເຮົາກະຕິດພັນກັບ 3 ວັນປະຫວັດສາດເນາະ. ຊັ້ນໃນ 3 ວັນປະຫວັດສາດນີ້ກະອີກບໍ່ພໍເທົ່າໃດວັນນີ້ເນາະ ພວກເຮົາກະຊິໄດ້ພ້ອມກັນສະເຫຼີມສະຫຼອງເນາະ. ແລະໃນປີນີ້ນີ້ ອັນໜຶ່ງນະ ໝາຍຄວາມວ່າ ພວກເຮົາຍັງໄດ້ເປັນເຈົ້າພາບງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະພວກເຮົາຈະໄດ້ພ້ອມກັນສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ແລະນອກຈາກນີ້ນີ້ເນາະ ພວກເຮົາກໍຍັງໄດ້ຕິດພັນກັບການສະເຫຼີມສະຫຼອງນະຄອນຫຼວງວຽງຈັນ 465 ປີ ແລະກະວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະກະວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສະນັ້ນບຸນທາດຫຼວງປີນີ້ ກໍຄືຂ້າພະເຈົ້າເວົ້າໃນເບື້ອງຕົ້ນຫັ້ນວ່າ ຈະແຕກຕ່າງກັບແຕ່ລະປີ ເນື່ອງຈາກວ່າພວກເຮົານີ້ຈະໄດ້ເຮັດໜ້າທີ່ປິ່ນອ້ອມໃນຫຼາຍວຽກງານ. ສະນັ້ນຕໍ່ກັບງານນີ້ກະອີງໃສ່ແຈ້ງການ 593 ຂອງເຈົ້າຄອງນະຄອນຫຼວງວຽງຈັນນີ້ ພວກເຮົາກໍໄດ້ສຸມໃສ່ອັນໜຶ່ງ ໝາຍຄວາມວ່າ ພວກເຮົານີ້ການສຸມໃສ່ເຮັດວຽກງານການເມືອງແນວຄິດເນາະ ເຮັດແນວໃດວຽກງານໂຄສະນາຂອງພວກເຮົານີ້ໃຫ້ມັນທົ່ວເຖິງເນາະ ໃນ 48 ບ້ານທົ່ວເມືອງໄຊເສດຖານີ້. ເຊິ່ງວ່າປີນີ້ທາງຈຳນວນບຸກຄະລາກອນ ຈຳນວນພົນລະເມືອງພວກເຮົາກໍເພີ່ມຂຶ້ນເນາະ ພວກເຮົາກໍໄດ້ອອກແຮງເຮັດໃຫ້ວຽກງານໂຄສະນານີ້ເປັນໃຈກາງ ເພື່ອໃຫ້ສັງຄົມ ກໍຄືພໍ່ແມ່ປະຊາຊົນ ພະນັກງານ ທະຫານ ຕຳຫຼວດໃນທົ່ວເມືອງນີ້ໄດ້ຮັບຮູ້ ແລະ ເຂົ້າໃຈ. ໃນງານບຸນປີນີ້ ທາງເມືອງຍັງໄດ້ສຸມໃສ່ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ໂດຍເນັ້ນໜັກໃສ່ກຳລັງ ປກຊ ປກສ ກໍຄືອຳນາດການປົກຄອງ ແລະ ກຳລັງກອງຫຼອນໃນທົ່ວເມືອງ. ພ້ອມດຽວກັນ, ບັນດາຫ້ອງການ ແລະ ບ້ານ ກໍໄດ້ແຕ່ງຕັ້ງຄະນະຮັບຜິດຊອບໃນແຕ່ລະຈຸດ. ແລະແມ່ນເນາະ. ສຳລັບກິດຈະກຳຂອງງານບຸນພະທາດຫຼວງໃນວັນທີ 1 ພະຈິກ ປີ 2025 ແມ່ນພິທີເປີດງານບຸນນະມັດສະການພະທາດຫຼວງປະຈຳປີ 2025 ໃນວັນທີ 2 ພະຈິກ ສືບຕໍ່ຄົບງັນຕາມປະເພນີ, ວັນທີ 3 ພະຈິກ ພິທີສູດປະລິດຕະມົງຄຸນ, ວັນທີ 4 ພະຈິກ ພິທີແຫ່ຜາສາດເຜິ້ງ ແລະ ວັນທີ 5 ພະຈິກ ພິທີໃສ່ບາດ, ພິທີແຫ່ລູກຂີ່ ແລະ ການແຂ່ງຂັນກິລາພື້ນເມືອງຕີຂີ່, ພ້ອມທັງພິທີວຽນທຽນ ແລະ ຈຸດທູບທຽນ ບັ້ງໄຟພື້ນເມືອງ ເພື່ອສັກກາລະບູຊາອົງພະທາດຫຼວງຕາມຮີດຄອງປະເພນີ. ເຈົ້າທ່ານຜູ້ຊົມ, ຕໍ່ຈາກວຽກງານດັ່ງກ່າວ ແລະ ຂ່າວນີ້ຈະນຳທ່ານຜູ້ຊົມມາຕິດຕາມປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ, ເຊິ່ງຈະພາທ່ານຜູ້ຊົມໄປຕິດຕາມເຫດການໄດ້ມີໂຈນ 17 ຄົນ ໄດ້ບຸກປຸ້ນເຮືອນຂອງປະຊາຊົນທີ່ຢູ່ບ້ານດົງຊຽງດີ ນະຄອນຫຼວງວຽງຈັນ. ນີ້ແມ່ນພາບຂອງເຈົ້າຂອງທີ່ຖືກໂຈນມັດແຂນຕິດໃສ່ກັນ, ພ້ອມທັງຖືກເອົາປືນຈີ້ຫົວແຕ່ລະຄົນ. ຖ້າເນັ່ງຕີງຈະຖືກຍິງທັນທີ. ນີ້ແມ່ນການບອກເລົ່າຈາກເຈົ້າຂອງເຮືອນດັ່ງກ່າວ. ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການປ້ອງກັນຄວາມສະຫງົບເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ຂໍ້ມູນເບື້ອງຕົ້ນກ່ຽວກັບເຫດການປຸ້ນຊັບຢູ່ບ້ານດົງຊຽງດີ ໜ່ວຍ 30 ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນມື້ວັນທີ 26 ຕຸລາ ປີ 2025 ນີ້ວ່າ ເຫດການເກີດຂຶ້ນທີ່ເຮືອນຂອງທ້າວ ເນັງ ຍົງຈະ ອາຍຸ 52 ປີ ອາຊີບຄ້າຂາຍຢູ່ບ້ານດົງຊຽງດີ ເຊິ່ງເປັນເຮືອນວິນລາຊັ້ນດຽວ, ເຊິ່ງໃນມື້ເກີດເຫດມີຄົນຢູ່ເຮືອນເຈັດຄົນ. ເຫດການເກີດຂຶ້ນໃນມື້ວັນທີ 26 ຕຸລາ ປີ 2025 ເວລາ 20 ໂມງ 30 ນາທີ. ໄດ້ມີຄົນຮ້າຍເປັນເພດຊາຍຈຳນວນທັງໝົດປະມານ 17 ຫາ 18 ຄົນ ໃນຊຸດສີດຳ, ໃສ່ໝວກ, ໃສ່ຜ້າປິດປາກ, ສາມາດເວົ້າພາສາມົ້ງໄດ້, ມີອາວຸດຄົບມື ເປັນປະເພດປືນສັ້ນ ແລະ ປືນອາກາສອງກະບອກ, ໄດ້ປີນກຳແພງຮົ້ວດ້ານຫຼັງເຂົ້າມາໃນເຮືອນຂອງທ້າວ ເນັງ ຍົງຈະ ແລ້ວຄົນຮ້າຍກໍໄດ້ງັດປະຕູດ້ານຫຼັງຂອງເຮືອນ. ຫຼັງຈາກນັ້ນ ໄດ້ມີຄົນຮ້າຍຈຳນວນຫ້າຫາຫົກຄົນ ເຂົ້າມາພາຍໃນເຮືອນ ແລະ ໄດ້ຈັບແຕ່ລະຄົນໃສ່ກັບມືຂັດຫຼັງໄວ້, ພ້ອມທັງເອົາທຸກຄົນທີ່ຢູ່ໃນເຮືອນມາຂັງລວມກັນໄວ້ໃນຫ້ອງທີ 4. ຄົນຮ້າຍໄດ້ຈັບຜູ້ໃຫຍ່ທັງໝົດ ແລ້ວໃຊ້ສະກອດພັນໃສ່ໜ້າ, ພັນໃສ່ຕາໄວ້. ຈາກນັ້ນ ຄົນຮ້າຍໄດ້ງັດແຕ່ລະຫ້ອງ, ພໍຮອດຫ້ອງທີສາມ ຄົນຮ້າຍໄດ້ງັດປະຕູເຂົ້າໄປ, ແຕ່ເຈົ້າຂອງທີ່ຢູ່ໃນຫ້ອງຮູ້ໂຕກ່ອນ, ຈຶ່ງໄດ້ເອົາໂຕລີ້ຊ້ອນຢູ່ກ້ອງຕຽງໃນຫ້ອງນອນ, ເຮັດໃຫ້ຄົນຮ້າຍບໍ່ເຫັນ. ຄົນຮ້າຍໄດ້ໃຊ້ເຫຼັກງັດເຂົ້າຄົ້ນເອົາຊັບສິນວັດຖຸມີຄ່າແຕ່ລະຫ້ອງແລ້ວ, ຄົນຮ້າຍກໍໄດ້ເອົາຕູ້ເຊບຂະໜາດປະມານ 40 ຄູນ 80 ຊັງຕີແມັດ ອອກໄປນຳ, ເຊິ່ງໃຊ້ເວລາໃນການກໍ່ເຫດຄັ້ງນີ້ປະມານ 10 ນາທີ. ສຳລັບຜົນເສຍຫາຍໃນເບື້ອງຕົ້ນ ແມ່ນມີຄຳ 38 ບາດ, ເງິນກີບ, ເງິນບາດ, ເງິນໂດລາຈຳນວນໜຶ່ງ ແລະ ໂທລະສັບ. ປັດຈຸບັນເຈົ້າໜ້າທີ່ກຳລັງເລັ່ງປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ໃນການຕິດຕາມຊອກຄົ້ນຫາເປົ້າໝາຍສົງໄສ, ເກັບກຳຂໍ້ມູນນຳພະຍານແວດລ້ອມອ້ອມຂ້າງອື່ນ ເພື່ອຊອກນຳຕົວກຸ່ມຄົນຮ້າຍມາດຳເນີນຄະດີຕາມລະບຽບກົດໝາຍ. ໃຫ້ຮູ້ວ່າ ຕະຫຼອດໄລຍະ 5 ປີຂອງການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ອົງຄະນະພັກກະຊວງ ໄດ້ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ແຜນພັດທະນາກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ແຜນພັດທະນາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ 5 ປີ ເຂົ້າສູ່ລວງເລິກ, ໂດຍໄດ້ກຳນົດເປັນຫົກແຜນດຳເນີນງານ 16 ໂຄງການ ໃນຂົງເຂດວຽກງານກະສິກຳປ່າໄມ້ ແລະ ພັດທະນາຊົນນະບົດ ແລະ ຫ້າເປົ້າໝາຍໃຫຍ່ ຂົງເຂດວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຂະແໜງກະສິກຳ ແລະ ປ່າໄມ້ຂະຫຍາຍຕົວສະເລ່ຍ 2.75 ສ່ວນຮ້ອຍຕໍ່ປີ, ລື່ນແຜນການ 0.25 ສ່ວນຮ້ອຍ, ແຜນການ 2.5 ສ່ວນຮ້ອຍຕໍ່ປີ. ຊັບພະຍາກອນທຳມະຊາດໄດ້ຮັບການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຢ່າງມີປະສິດທິຜົນດີຂຶ້ນ. ທົ່ວປະເທດມີສິ່ງແວດລ້ອມທີ່ດີຕາມທິດສີຂຽວ ແລະ ຍືນຍົງ. ຄະນະພັກກະຊວງໄດ້ເອົາໃຈໃສ່ນຳພາຊີ້ນຳການພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ ຕາມທິດຫັນເປັນອຸດສາຫະກຳທັນສະໄໝ, ສີຂຽວ ແລະ ຍືນຍົງ, ສຸມໃສ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ, ສາມາດຄ້ຳປະກັນ ແລະ ຕອບສະໜອງໃຫ້ພຽງພໍໃຫ້ແກ່ການບໍລິໂພກພາຍໃນ ແລະ ມີສ່ວນແຫໄວ້ຜະລິດໄດ້ທັງໝົດ 6.75 ລ້ານໂຕນຕໍ່ປີ, ລື່ນແຜນການ 96 ສ່ວນຮ້ອຍ. ໃນນັ້ນການຜະລິດເຂົ້າສະເລ່ຍໄດ້ 3.77 ລ້ານໂຕນຕໍ່ປີ, ບັນລຸຕາມແຜນການ, ການຜະລິດພືດສະບຽງອາຫານໄດ້ 2.40 ລ້ານໂຕນຕໍ່ປີ, ລື່ນແຜນການ 13 ສ່ວນຮ້ອຍ ແລະ ການຜະລິດຊີ້ນ, ໄຂ່ ແລະ ປາຜະລິດໄດ້ 570,000 ໂຕນ, ເຮັດໃຫ້ອັດຕາການບໍລິໂພກໄດ້ສະເລ່ຍ 72.1 ກິໂລກຣາມຕໍ່ຄົນຕໍ່ປີ. ເທົ່າກັບ 99 ສ່ວນຮ້ອຍຂອງແຜນການ, ທຽບໃສ່ປີ 2020 ເພີ່ມຂຶ້ນ 7.1 ກິໂລຕໍ່ຄົນຕໍ່ປີ. ຊຸກຍູ້ສົ່ງເສີມທຸກພາກສ່ວນເສດຖະກິດເຂົ້າຮ່ວມການຜະລິດກະສິກຳເປັນສິນຄ້າ. ການສົ່ງອອກມີການຂະຫຍາຍຕົວເພີ່ມຂຶ້ນໃນແຕ່ລະປີ, ເຊິ່ງສາມາດສົ່ງອອກຜົນຜະລິດກະສິກຳ ແລະ ປ່າໄມ້ໄດ້ 7,890 ລ້ານໂດລາ ຫຼື ສະເລ່ຍເທົ່າກັບ 1,578 ລ້ານໂດລາຕໍ່ປີ, ລື່ນແຜນການ 31.49 ສ່ວນຮ້ອຍ. ຈັດຕັ້ງປະຕິບັດວຽກງານຄຸ້ມຄອງ, ປົກປັກຮັກສາປ່າໄມ້ ໂດຍສ້າງ ແລະ ປັບປຸງບັນດານິຕິກຳ, ແຜນຄຸ້ມຄອງການລົງທຶນ, ການປະຕິບັດສົນທິສັນຍາ ແລະ ອະນຸສັນຍາສາກົນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ເພື່ອຄຸ້ມຄອງ ແລະ ພັດທະນາສາມປະເພດປ່າ ແລະ ການຄຸ້ມຄອງຊີວະນານາພັນ, ເຮັດໃຫ້ການປົກຫຸ້ມປ່າໄມ້ບັນລຸ 62.56 ສ່ວນຮ້ອຍ, ກຳນົດ ແລະ ຈັດສັນເນື້ອທີ່ດິນປ່າໄມ້ໄດ້ 65.6 ສ່ວນຮ້ອຍຂອງເນື້ອທີ່ທົ່ວປະເທດ, ທຽບໃສ່ຄາດໝາຍສູ້ຊົນ 70 ສ່ວນຮ້ອຍ ແມ່ນບໍ່ທັນບັນລຸ, ສາມາດຂາຍສິນເຊື່ອກາກບອນໄດ້ 16 ລ້ານໂດລາສະຫະລັດ, ສ້າງຕັ້ງອຸທິຍານແຫ່ງຊາດໄດ້ສີ່ແຫ່ງ, ພິເສດອົງການຢູເນສໂກໄດ້ຮັບຮອງອຸທິຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດ. ໃນຂອບເຂດທົ່ວປະເທດສາມາດຂຶ້ນທະບຽນອອກໃບຕາດິນໄດ້ທັງໝົດ 770,000 ຕອນ, ເທົ່າກັບ 48 ສ່ວນຮ້ອຍຂອງແຜນການ. ວຽກງານຊົນລະປະທານສາມາດສະໜອງນ້ຳໃຫ້ເນື້ອທີ່ການຜະລິດໄດ້ທັງໝົດ 500,221 ເຮັກຕາ, ລື່ນແຜນການ 10.4 ສ່ວນຮ້ອຍ. ໃນນັ້ນສະໜອງນ້ຳໃນລະດູຝົນ 300,000 ກວ່າເຮັກຕາ, ລະດູແລ້ງ 100,000 ກວ່າເຮັກຕາ. ວຽກງານຊັບພະຍາກອນນ້ຳສ້າງແຜນຄຸ້ມຄອງອ່າງຮັບນ້ຳຂະໜາດໃຫຍ່ໄດ້ 14 ອ່າງ, ອ່າງຮັບນ້ຳຂະໜາດກາງ 16 ອ່າງ, ອ່າງຮັບນ້ຳຂະໜາດນ້ອຍໜຶ່ງອ່າງ ແລະ ແຜນຄຸ້ມຄອງນ້ຳໃຕ້ດິນເກົ້າແຂວງ ໄປຄຽງຄູ່ກັບການປະຕິບັດຂະບວນການປຶກສາຫາລືລ່ວງໜ້າຂອງໂຄງການພັດທະນາເຂື່ອນໄຟຟ້າພະລັງງານນ້ຳ, ພ້ອມທັງໄດ້ປັບປຸງຍົກລະດັບວຽກງານຄຸ້ມຄອງສິ່ງແວດລ້ອມ ແລະ ການປ່ຽນແປງດິນຟ້າອາກາດ, ສົ່ງເສີມຄຸນນະພາບສິ່ງແວດລ້ອມ, ຄວບຄຸມມົນລະພິດ, ການຄຸ້ມຄອງສິ່ງເສດເຫຼືອ, ການສ້າງຈິດສຳນຶກດ້ານສິ່ງແວດລ້ອມ ໄດ້ເຮັດໃຫ້ຄຸນນະພາບຂອງສິ່ງແວດລ້ອມດີຂຶ້ນ ແລະ ການນຳໃຊ້ຊັບພະຍາກອນທຳມະຊາດມີຄວາມຍືນຍົງເທື່ອລະກ້າວ. ພ້ອມດຽວກັນນັ້ນ, ກໍໄດ້ສຸມໃສ່ປັບປຸງຂະຫຍາຍຕາໜ່າງອຸຕຸນິຍົມ ແລະ ອຸທົກກະສາດ, ຄວບຄຸມໃນຂອບເຂດທົ່ວປະເທດຫັນເປັນທັນສະໄໝ, ເຮັດໃຫ້ຄຸນນະພາບໃນການສະໜອງຂໍ້ມູນດ້ານອຸຕຸນິຍົມ ແລະ ອຸທົກກະສາດຮັບໃຊ້ສັງຄົມມີປະສິດທິພາບ ແລະ ທັນກັບສະພາບການ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຕາມທິດສາມສ້າງ ເຂົ້າສູ່ລວງເລິກ, ສາມາດສ້າງຄອບຄົວພົ້ນທຸກໄດ້ 128,736 ຄອບຄົວ, ສ້າງບ້ານພົ້ນທຸກໄດ້ 1,108 ບ້ານ, ສ້າງເມືອງພົ້ນທຸກໄດ້ 23 ເມືອງ, ສ້າງຄອບຄົວພັດທະນາໄດ້ 158,510 ຄອບຄົວ, ສ້າງບ້ານພັດທະນາໄດ້ 1,550 ບ້ານ, ສ້າງບ້ານໃຫຍ່ເປັນຕົວເມືອງໃນຊົນນະບົດໄດ້ 38 ຈຸດ, ເຮັດໃຫ້ຄອບຄົວບັນລຸມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ຕາມດຳລັດ 348/ລບ ກວມ 85.66 ສ່ວນຮ້ອຍ ຫຼື 1,057,313 ຄອບຄົວ, ບໍ່ທັນບັນລຸມາດຕະຖານພົ້ນທຸກກວມ 14.34 ສ່ວນຮ້ອຍ ຫຼື 177,000 ຄອບຄົວ. ຄຽງຄູ່ກັນນັ້ນກໍໄດ້ເອົາໃຈໃສ່ໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງ, ຕິດຕາມກວດກາການປະຕິບັດພັນທະດ້ານສິ່ງແວດລ້ອມ ຕາມແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການລົງທຶນ ແລະ ກິດຈະການຕ່າງໆ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ຊຸກຍູ້ສົ່ງເສີມຈັດຕັ້ງການຜະລິດດ້ວຍຫຼາຍຮູບແບບ, ໄດ້ຍູ້ແຮງຂະບວນການການຜະລິດເປັນສິນຄ້າ, ນຳໃຊ້ກົນຈັກທັນສະໄໝເຂົ້າໃນການຜະລິດຫຼາຍຂຶ້ນ, ສ້າງ ແລະ ປັບປຸງສູນສາທິດເຕັກນິກ ແລະ ພັດທະນາກະສິກຳເປັນສູນຕົວແບບ ແລະ ບໍລິການກົນຈັກກະສິກຳ. ການຈັດຕັ້ງກຸ່ມການຜະລິດ ແລະ ສະຫະກອນກໍໄດ້ຮັບການຂະຫຍາຍຕົວ, ເຊິ່ງສາມາດຈັດຕັ້ງກຸ່ມການຜະລິດໄດ້ທັງໝົດ 3,705 ກຸ່ມ, ເພີ່ມຂຶ້ນ 2,177 ກຸ່ມ, ມີສະຫະກອນກະສິກຳທັງໝົດ 46 ສະຫະກອນ, ເພີ່ມຂຶ້ນ 23 ສະຫະກອນ. ທ່ານ ຄຳຫຼ້າ ອ່າງມາສາ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງສີໂຄດຕະບອງ ໄດ້ປະກອບຄຳເຫັນໃນຫົວຂໍ້ ການຈັດຕັ້ງນຳພາປັບປຸງພື້ນຖານໂຄງລ່າງ, ການແກ້ໄຂບັນຫານ້ຳຖ້ວມອັ່ງຂັງ, ການແກ້ໄຂຫ້າງຮ້ານເທີບເງີບ, ປ້າຍໂຄສະນາ ແລະ ສິ່ງປຸກສ້າງຕ່າງໆ ທີ່ບໍ່ຖືກຕ້ອງອອກຈາກເຂດສະຫງວນທາງຫຼວງ, ຕະຄອງຫ້ອງນ້ຳໃຫ້ຖືກຕ້ອງຕາມກົດໝາຍທາງຫຼວງ, ກົດໝາຍຜັງເມືອງ, ກົດໝາຍປ້າຍ ແລະ ກົດໝາຍທີ່ກ່ຽວຂ້ອງອື່ນໆ ຕໍ່ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 8 ເຊິ່ງຈັດຂຶ້ນໃນວັນທີ 27 ຕຸລາຜ່ານມາວ່າ ໃນ 9 ເດືອນຜ່ານມາ ໄດ້ສຸມໃສ່ຄື ວຽກສ້ອມແປງຟື້ນຟູທາງໃນປີ 2025 ໄດ້ຮັບບ້ວງງົບປະມານປະຈຳປີສອງໂຄງການ. ສຳລັບບ້ວງເງິນເກີນແຜນປີ 2024 ຈັດຕັ້ງປະຕິບັດປີ 2025 ໄດ້ຮັບອະນຸມັດ 10 ເສັ້ນ, ໂຄງການສະເໜີໃໝ່ປະຈຳປີ 2025 ປະເພດຫ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ມອບໃຫ້ຟື້ນຟູສ້ອມແປງເປັນທາງຮ່ອມເບຕົງມີສີ່ໂຄງການ. ນອກຈາກເມືອງໄດ້ຈັດຕັ້ງປະຕິບັດແລ້ວ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ກໍໄດ້ຮັບງົບປະມານກຽມຈະປະຕິບັດເຊັ່ນ ທາງຮ່ອມບ້ານຫຼັກຫີນ ໂນນສະຫວ່າງ, ທາງບ້ານດອນສິງຊູ ແລະ ເລັ່ງດ່ວນແກ້ໄຂໃຫ້ສຳເລັດກ່ອນສະເຫຼີມສະຫຼອງວັນຊາດຄົບຮອບ 50 ປີ ເຊັ່ນ ສ້ອມແປງຖະໜົນສີທອງ ແລະ ເສັ້ນທາງທີ່ເປ່ເພຫຼາຍເສັ້ນ, ທາງແຕ່ບ້ານນາແຮ່ຫາວຽງສະຫວັນຫາສີບຸນເຮືອງ ຢູ່ໃນແຜນຟື້ນຟູເປັນທາງເບຕົງ ຈະເລີ່ມລົງມືໃນທ້າຍປີນີ້. ການແກ້ໄຂບັນຫານ້ຳຖ້ວມອັ່ງຂັງ ພວກເຮົາໄດ້ຂຶ້ນແຜນ ແລະ ໄດ້ຮັບອະນຸມັດອະນາໄມລວງຮ່ອງລະບາຍນ້ຳທຳມະຊາດ, ຮ່ອງນ້ຳແຄມທາງຢ່າງຕໍ່ເນື່ອງໃນແຕ່ລະປີ ເປັນຕົ້ນ ຮ່ອງລະບາຍນ້ຳຖະໜົນສຸພານຸວົງ, ຖະໜົນ 13 ເໜືອ ສີໄຄຫາສີເກີດ, ວຽກແກ້ໄຂເທີບເງີບປ້າຍໂຄສະນາ ໄດ້ມອບໃຫ້ໜ່ວຍງານກວດກາຜັງເມືອງຄຸ້ມຄອງການປຸກສ້າງ ໂດຍສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າ ແລະ ບ້ານ ລົງຕິດຕາມກວດກາການປຸກສ້າງ, ໂດຍສະເພາະການຕໍ່ເທີບເງີບຂາຍເຄື່ອງ ຢູ່ຕາມແຄມຖະໜົນເປັນປົກກະຕິໃນແຕ່ລະວັນ. ຜ່ານການຈັດຕັ້ງປະຕິບັດສາມາດຂຶ້ນບັນຊີ ແລະ ແນະນຳໃຫ້ດັດແປງຍົກຍ້າຍອອກຈາກເຂດສະຫງວນທາງໃນເກົ້າຖະໜົນໃຫຍ່ ແລະ ຍັງມີ 1,523 ເທີບເງີບ ທີ່ຍັງແກ້ໄຂບໍ່ທັນໄດ້ຕາມຄາດໝາຍ. ສ່ວນການຄຸ້ມຄອງປ້າຍໂຄສະນາປີ 2025 ໄດ້ອອກອະນຸຍາດ 272 ປ້າຍ, ໃນນັ້ນຕິດຕັ້ງໃໝ່ 99 ປ້າຍ, ສືບຕໍ່ 173 ປ້າຍ. ໃນໄລຍະຜ່ານມາ, ການຕິດຕັ້ງປ້າຍໂຄສະນາເຫັນວ່າ ບາງພາກສ່ວນຍັງບໍ່ສອດຄ່ອງກັບລະບຽບ, ເຊິ່ງໄດ້ແຈ້ງເຕືອນຫຼາຍຄັ້ງ ແລະ ໄດ້ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໃຊ້ມາດຕະການຕັດ, ຮື້ຖອນ ຢູ່ຖະໜົນອາຊຽນໄດ້ 98 ປ້າຍ.